ໂດຍ. ໂອ້ ເບິ່ງຫັ້ນພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ເພິ່ນຊ່ວຍເຂົ້າໃຫ້ຊ່າງເນາະ. ເອົ້າ ເຂົ້າເອົາມາແຕ່ໃສຊະນີ້? ລາວໄປຢືມນີ້. ຮະ? ລາວໄປຢືມເຂົ້າຂອງລຸງນ້ອງຄຳໄຊ. ອໍ ໄປຢືມເຂົ້າເພິ່ນມາກິນກ່ອນ. ໂດຍ. ເຊົ້ານີ້ບໍ່ໄດ້ຕົ້ມເຂົ້າໝົດ ໝົດກະສານ. ເອີ ບໍ່ມີຮອດເຂົ້າໃຫ້ອັນໝູ່ເພິ່ນ ບໍ່ໃຫ້ຊ່າງກິນຊ້ຳບາດນີ້ເນາະ. ເຊັດອອກ ມັນບໍ່ໃຫ້ມັນມົວແບບນີ້. ດຽວມັນຂຶ້ນໄປສູງພຸ້ນແຫຼະ ເຈົ້າເຊັດຍາກເດ້ເນາະ. ເວລາເພິ່ນຊິຂຶ້ນຕອກນະ ເຈົ້າເອົາເຊັດກ່ອນກໍໄດ້. ເຊັດເອົາ ຈັ່ງເອົາຂຶ້ນຕອກ ມັນຈັ່ງງ່າຍເນາະ. ເອົາຜ້າຂາດນີ້ ຜ້າເສື້ອຂາດເຈົ້າກໍໄດ້ ເອົາມາເຊັດ ເຊັດ. ອັນນີ້ເຈົ້າຕໍ່ຂຶ້ນຫຼາຍແລ້ວ ເຊັດຍາກແລ້ວບາດນີ້. ມັນຕ້ອງ ຕອນເຮົາຊິເອົາຂຶ້ນທຳອິດນີ້ ເຮົາເຊັດຊະກ່ອນ ຈັ່ງເອົາຂຶ້ນໄປ ມັນຈັ່ງງາມ ມັນຈັ່ງເຫຼື້ອມເນາະ. ຊີ້ໂລດ ໂອ້ຍ ມັນມົວກະແຕະໜ້ອຍນີ້ ພີ່ນ້ອງເອີຍເນາະ. ເອີ ຕ້ອງແຕ່ງ ຕ້ອງແຕ່ງຢູ່ນີ້ເນາະ. ເອີຍ ພີ່ນ້ອງເອີຍເນາະ ເອົາເນາະ ລ້ຽງລູກເດີ. ໂດຍ. ເບິ່ງລູກໄປນຳນະ ພີ່ນ້ອງເອີຍເນາະ. ກະຕິດ ປາດໂທ້ ພີ່ນ້ອງເນາະ ຈວດຈາດລວດເລັວຂະໜາດ. ເກືອບແລ້ວແຫຼະຂ້າງໜຶ່ງນີ້ ພີ່ນ້ອງເອີຍເນາະ. ໂອ້ ໄວແທ້ນີ້ ພີ່ນ້ອງເອີຍ. ໂທ້ ເນາະ ສີເປືອກມັງຄຸດມືດອື້ຄືເນາະ ບາດນີ້ ທີນີ້ ພີ່ນ້ອງເອີຍ. ເນາະ ຄາດວ່າມື້ນີ້ເບິດມື້ ມື້ອື່ນອີກເບິດມື້ ມື້ຮືເບິດມື້ເນາະ ກໍຄືຊິແລ້ວແລ້ວອັນນີ້ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ກໍຂໍສະແດງຄວາມດີໃຈນຳນ້ອງເພິ່ນເນາະ ທີ່ວ່າມີແມ່ເນາະ ເພິ່ນມອບໝາຍຄວາມງາມໃຫ້ ພີ່ນ້ອງເອີຍເນາະ. ມີແຕ່ຊິແນະນຳໃຫ້ນ້ອງທິງເພິ່ນເອົາຜ້າປຽກເນາະ ຊຸບນ້ຳເຊັດໃຫ້ມັນ ອັນວ່າເງົາກວ່ານີ້ນີ້ເດີເນາະ. ອັນນີ້ມັນຍັງ ອັນວ່າຢາກມືດ ອັນຢາກ ອັນມົວໆຢູ່ໜ້ອຍໜຶ່ງແດ່ ພີ່ນ້ອງ. ນີ້ເນາະ ໂອ້ ໂອເຄເລີຍເນາະ. ແລງເຮັດມື້ນີ້ເລີຍ ມື້ແລງ. ເອົາທາງນີ້ບໍ່? ໂອ້ ແລງນີ້ບໍ່ ມື້ອື່ນແລ້ວເລີຍນະ. ໂອ້ ພີ່ນ້ອງ ເຮົາເຮັດບໍ່ໄດ້ພັກ ເຮັດເບິດມື້ເລີຍ. ເນາະ ເອົາ ສະບາຍດີ ສະບາຍດີ ຫົວໜ້າຊ່າງ. ເອັມຮ້ອຍ ເອັມຮ້ອຍເນາະ. ຄົນລະຂວດ ຄົນລະຂວດເນາະ. ໂອ້ ກະວ່າຊິໃຫ້ສອງສາມມື້ນີ້ໃຫ້ແລ້ວບໍ່? ໂອ້ ແລ້ວ ແລ້ວ ສາມມື້ເຮົາວ່າແລ້ວ ແລ້ວ. ໂອ້ ສາມມື້ ຄ່ອຍເຮັດ ຄ່ອຍເຮັດໄປກໍໄດ້. ໂອ້ ຄ່ອຍກໍ ຄ່ອຍກໍເຮັດແຫຼະ. ໂອ້ ແມ່ນຄ່ອຍໄດ້ຢູ່ ຄ່ອຍກໍຄ່ອຍເຮັດ ເນາະ. ຄ່ອຍເຮັດໃຫ້ມັນງາມຫັ້ນແຫຼະວ່າເນາະ. ໂອ້ ເຮັດໃຫ້ມັນງາມເລີຍ. ໂອ້ ແລ້ວຕົວນັ້ນກໍ ຄັນແລ້ວກໍ ມັນຢາກຍາກແຕ່ທາງນັ້ນແຫຼະ ມັນສູງເນາະ. ມັນສູງ ເບິ່ງນີ້ມັນງ່າຍ. ເລື່ອງນີ້ມັນກໍຕ່ຳ ນີ້ມ້າງຕົວນີ້ ແລ້ວຕົວນັ້ນກໍມ້າງຕົວນີ້. ມ້າງອັນນີ້ອອກ ແລ້ວກໍເອົາໄມ້ເຊັນໃສ່. ໄມ້ເຊັນໃສ່. ທາງນັ້ນບໍ່ໄດ້ເຮັດ ພີ່ນ້ອງເອີຍ. ມີແຕ່ເຮັດຕົວເທິງຫັ້ນເດີ ອ້າຍເດີ. ໂດຍ ໂດຍ ໂດຍ. ຮູ້ແລ້ວ ຈະບອກແລ້ວ. ຕົວນັ້ນພົ້ນທາງຂ້າງທາງນັ້ນ. ນີ້ກໍເຮັດຕົວນີ້. ເບິ່ງນັ້ນກໍອັດໝົດເບິ່ງນັ້ນ. ໂອ້ ເນາະ ໄວເນາະ. ເບິດຈັກແຜ່ນແລ້ວນີ້? ເບິດ ເບິດ ເບິດຈັກຕັບແລ້ວ? ເບິດສາມບໍ່? ສອງ ສາມ ສີ່ ສາມເລີຍ. ກໍເບິດສາມຕັບເນາະ. ໂອ້ ສາມຕັບ. ແຜ່ນນີ້ຍັງສອງຢູ່. ໂອ້ ຄືຊິພໍຢູ່ເນາະ ເບິ່ງເນາະ. ຄືຊິພໍຢູ່. ຄຳວ່າມັນ 55 ຕັບ. ຄຳວ່າມັນບໍ່ພວງ ບໍ່ພໍກະອັນນັ້ນເດີ ເອົາໂຈະໄວ້ ຖ້າເຮົາຂຶ້ນມາພຸ້ນແຫຼະ. ໂດຍ ໂດຍ. ຄັນມັນບໍ່ພໍຫັ້ນນະ ເພາະວ່າເຮົາຊິກັບບ້ານກ່ອນ. ໂດຍ. ພໍດີແລ້ວ ເຈົ້າເຮັດແລ້ວ ແລ້ວເຮົາຊິຂຶ້ນມາ. ໂດຍ. ເຮົາຊິຈ່າຍເງິນໃຫ້ບັດຂຶ້ນມາເດີ. ເຮັດໂລດ ເຮັດໂລດ ເຮັດຕາມນັ້ນແຫຼະ ເຮັດຕາມເຮົາບອກນີ້ແຫຼະ. ເນາະ ມີແຕ່ຊິແນະນຳໃຫ້ນ້ອງທິງເພິ່ນເອົາຜ້າເຊັດເດີນ້ອງ. ເອົາຜ້າປຽກ ເອົາເສື້ອຂາດເຈົ້າກໍໄດ້ ຊຸບນ້ຳແລ້ວເຊັດ ມັນຢາກມົວຢູ່ ເນາະ. ສະບາຍດີ. ກິນຫຍັງວ່າຄືເຜັດແທ້? ໃສເບິ່ງຫັ້ນ ຊິມ້າງໂຕນີ້ອອກມື້ນີ້. ໂດຍ. ໂອ້ ເບິ່ງຫັ້ນພີ່ນ້ອງເອີຍເນາະ. ສ່ວນໃຫຍ່ມັນຂຶ້ນສູງເດ້ ເຈົ້າຊິເຊັດຍາກ. ເວລາເພິ່ນຕັດເພິ່ນຫຍັງນະ ເພິ່ນຊິເອົາຂຶ້ນນັ້ນ ໃຫ້ເຈົ້າເອົາຜ້າເຊັດກ່ອນເດີ. ມັນຈັ່ງອັນນັ້ນ ເຊັດແຕ່ທາງໜ້າມັນນີ້. ມັນຍັງມົວຢູ່ ເຫັນບໍ່? ມັນຢາກເປັນອັນວ່າ ມັນຍັງບໍ່ຢາກແຈ້ງເນາະ ມັນຈັ່ງງາມ ພີ່ນ້ອງເອີຍ. ເນາະ ໂອ້ ນ້ອງງາມເພິ່ນເຮັດຫຍັງຫັ້ນນະ? ອໍ ໂທ້ ພີ່ນ້ອງເອີຍ ເພິ່ນຊ່ວຍເຂົ້າໃຫ້ຊ່າງເນາະ. ເອົ້າ ເຂົ້າເອົາມາແຕ່ໃສຊະນີ້? ລາວໄປຢືມນີ້. ຮະ? ລາວໄປຢືມເຂົ້າຂອງລຸງນ້ອງຄຳສັນ. ອໍ ໄປຢືມເຂົ້າເພິ່ນມາກິນກ່ອນ. ໂດຍ. ອ້າວ ເຊົ້ານີ້ບໍ່ໄດ້ຕົ້ມເຂົ້າໝົດ ຂ້ອຍກໍຖາມ. ເອີ ບໍ່ມີຮອດເຂົ້າໃຫ້ອັນໝູ່ເພິ່ນ ບໍ່ໃຫ້ຊ່າງກິນຊ້ຳບາດນີ້ເນາະ. ໂດຍ. ເອີ ກໍເລີຍໄປຢືມເອົາເຂົ້ານ້ອງ. ໂດຍ. ອັນກະສອບເທົ່າໃດໄປຢືມເພິ່ນນີ້? 600,000. 600,000. ໂອ້ ເອີ ເອົາ ຊ່ວຍກ່ອນພີ່ນ້ອງເອີຍເນາະ. ໃຊ້ລູກໄປທາງໃດແຫຼະ? ລູກເຈົ້ານະ? ນອນຢູ່ຕະຫຼາດພຸ້ນ. ໂອ້ ໃຫ້ຄົນເບິ່ງບໍ່? ໃຫ້ເພິ່ນເບິ່ງນຳເດີ. ໂດຍ. ເນາະ ໝໍຫຳນ້ອຍເພິ່ນຫັ້ນພີ່ນ້ອງເອີຍ. ເອີ ກຳລັງຊ່ວຍເຂົ້າໃຫ້ອັນຊ່າງເພິ່ນກິນເນາະ. ເອີ ມີຫຍັງສູ່ຊ່າງກິນມື້ນີ້? ບໍ່ມີແຫຼະ. ບໍ່ມີແນວໃຫ້ຊ່າງກິນຊ້ຳ. ໂດຍ ເຮົາຍັງວ່າ ພີ່ນ້ອງເອີຍເນາະ. ເອີ ລະວັງຕົກເດີລູກ ລະວັງຕົກເດີ ບັກຫຳ. ເອົາ ຊ່ວຍເຂົ້າ ຊ່ວຍເຂົ້າ ຊ່ວຍເຂົ້າເນາະ. ໂອ້ຍ ພີ່ນ້ອງເອີຍ ເພິ່ນໄປຢືມເຂົ້າອັນນ່ານ້ອງມາກິນເນາະ. ເພິ່ນຂາຍເຂົ້າເນາະ ເພື່ອນເພິ່ນຂາຍເຂົ້າບໍ່? ເອີ ກໍເລີຍໄປເອົາມາກິນກ່ອນເນາະ. ພໍ່ໄປຢືມໃຫ້. ດຽວຢາ ເຮັດຈັ່ງໃດຊັ້ນຕິ? ຮະ? ຢາກເຂົ້າບໍ່? ບໍ່ ລະວ່າຈັບໄດ້ນີ້ ໄປແມ່ ລືເດີ. ໃຫ້ແມ່ເຮັດ ໃຫ້ແມ່ເຮັດກິນກ່ອນໄວ້ລູກໄປ. ລຸກ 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 ລຸກເນາະ. ເອົາເນາະ ອັນ ຈັ່ງຊັ້ນ ມື້ນີ້ລະບ່າວຊິເມືອປະກ່ອນນ້ອງເອີຍເນາະ. ດຽວບ່າວຈັນຊິເມືອປະກ່ອນ ດຽວອັນຊິເສຍຄ່າເຂົ້າໃຫ້ແລ້ວກັນເດີເນາະ. ເປັນເງິນຂອງແມ່ເພິ່ນຄືເກົ່ານີ້ແຫຼະເນາະ. ດຽວອັນຊິຈ່າຍຄ່າເຂົ້າໃຫ້ ເພາະວ່າເນາະ ເຂົ້າກິນບໍ່ມີແລ້ວວ່າພີ່ນ້ອງເອີຍ. ສອງ ສາມ ສີ່ ຫ້າ ຫົກ ອ້າວ ໃຫ້ແລ້ວພີ່ນ້ອງເອີຍເນາະ. ປ້າ ວ່າລາວໃຫ້ກໍພໍແລ້ວເນາະ ໝໍນ້ອຍນັ້ນກໍເນາະ. ໂດຍ. ຄືໃຫ້ເກັ່ງແທ້ ໃຫ້ຈັ້ນແທ້ພີ່ນ້ອງເນາະ. ເອົາ ຊ່ວຍເຂົ້າກ່ອນ ຊ່ວຍເຂົ້າກ່ອນ. ເອີ ເນາະ ໂອ້ຍ ນີ້ພີ່ນ້ອງເອີຍ ເຂົ້າກິນເບິດມື້ວານນີ້ວ່າຊັ້ນ. ບ່າວຈັນກໍບໍ່ໄດ້ຊື້ມາໃຫ້ເນາະ ມີແຕ່ມື້ນີ້ ໃຫ້ ເອົາມື້ໃດເຈົ້າໄດ້ເຮືອນ ຮະ? ເອີ ອັນຊື້ຕະປູມາມັນໃຫຍ່ໂພດບໍ່? ໂດຍ ໃຫຍ່. ເທົ່າໃດ ອັນເພິ່ນໄປຊື້ອີກເພິ່ນເທົ່າໃດ? ຊື້ຈັກໂລ ຊື້ຈັກໂລ? ມັນໃຫຍ່ໂພດເນາະ ມັນແຕກເນາະ. ດຽວເຮົາຈ່າຍເງິນໃຫ້. ອັນນີ້ເປັນເງິນຂອງແມ່ເພິ່ນເດີ. ບ່າວຈັນຈ່າຍຄ່າເຂົ້າໃຫ້ນີ້ພີ່ນ້ອງເອີຍເນາະ ເຂົ້າກະສອບໜຶ່ງເນາະ. ພໍໄດ້ໜຶ້ງສູ່ຊ່າງສູ່ຫຍັງເພິ່ນກິນເດີ. ເອົາໄປຄືນເພິ່ນເດີນ້ອງເດີ. ໂດຍ. ເອົາເງິນ ຂອບໃຈເດີ 600,000 ເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ເນາະ ລະໃຫ້ຢູ່ດີມີແຮງເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂອບໃຈຫຼາຍໆເດີ. ໂດຍເນາະ ເອົາເກັບໄວ້ ເອົາໄປຄືນເພິ່ນເດີນ້ອງເດີ. ໂດຍ. ມີແຕ່ວ່າຊ່າງເພິ່ນເຮັດແລ້ວ ແລ້ວກໍໃຫ້ຊ່າງເພິ່ນຖ້າເດີ. ໂດຍ. ຂຶ້ນມາພຸ້ນແຫຼະ ຊິເມືອເຮັດບຸນ ເຮັດບຸນນຳພໍ່ເນາະ ແລ້ວບຸນແລ້ວສາງພຸ້ນແຫຼະ ຊິໄດ້ຂຶ້ນມາໃໝ່ເນາະ. ເທົ້າຂຶ້ນມາພຸ້ນແຫຼະ ຊິໄດ້ຈ່າຍເງິນໃຫ້ເດີ. ບອກເພິ່ນແດ່ ຊ່າງກໍໄດ້ ຢ້ານວ່າເພິ່ນເຮັດແລ້ວ ອ້າວ ຄືບໍ່ໄດ້ເງິນວ່າຊັ້ນເນາະ. ພໍດີລະ ອີກສາມມື້ສີ່ມື້ພຸ້ນແຫຼະ ຊິໄດ້ຂຶ້ນມາເນາະ. ພໍດີສິ້ນເດືອນນີ້ນະ ພໍດີແລ້ວ ຊຸມເຈົ້າວ່າເພິ່ນເຮັດແລ້ວ ພໍດີແລ້ວເນາະ. ເຮັດແລ້ວແລ້ວ ພໍດີແລ້ວ ຊິໄດ້ຂຶ້ນມາ ພີ່ນ້ອງເອີຍ. ໃຫ້ຊ່າງເພິ່ນເຮັດ ແລ້ວກໍໃຫ້ນ້ອງທິງເອົາເສື້ອຂາດເນາະ ຊຸບນ້ຳ ແລ້ວກໍເຊັດໃຫ້ມັນກ້ຽງເດີ. ອັນເວລາເພິ່ນຈັ່ງຊິຕອກໃສ່ນະ ເຊັດກ່ອນມັນຈັ່ງເຫຼື້ອມເນາະ ມັນຈັ່ງງາມ. ເຮັດໃຫ້ເພິ່ນປ່ຽນໃໝ່ເບິດເລີຍແຫຼະ ອັນນີ້ກໍໄດ້ນີ້ ພີ່ນ້ອງເອີຍເນາະ. ປ່ຽນໃໝ່ເບິດ ນີ້ຂ້າງທາງນີ້ ໃຫ້ເພິ່ນເຮັດໃໝ່ເບິດເລີຍ ຕາມທີ່ບອກໄປນີ້ແຫຼະເນາະ. ໂອ້ ງາມເນາະ ບັດນີ້ເນາະ. ເບິ່ງຫັ້ນ ພີ່ນ້ອງເອີຍ. ມືດອຶຄືເນາະ. ໂອ້ ແໜ້ນເດີ ພີ່ນ້ອງເອີຍ. ນີ້ ໂທ້ ເນາະ ແລ້ວຈັ່ງໃຫ້ເພິ່ນປູໃໝ່ເນາະ ໃຫ້ເພິ່ນມ້າງເພິ່ນຫຍັງອອກອີກກ່ອນນີ້. ຕອກອອກເບິດເລີຍເນາະ. ປິດແຕ່ຂ້າງນີ້ ຂ້າງນີ້ບໍ່ໄດ້ປິດເນາະ. ປິດ ອັນນີ້ກໍປິດໄປເລີຍ ໃຫ້ເພິ່ນຕອກອອກ ມາຊ່ວງນ້ອງເພິ່ນພັກທ່ຽງ ພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ເຮັດເນາະ. ອ້າຍ ເທົ່າໃດ ອັນ ຊື້ເຫຼັກຕະປູມາ? ເສົານີ້ບໍ່? ໂດຍ 120,000. ຊື້ 120,000. ໂອ້ ມີເງິນ ເອົາຢືມໄດ້ ເອົາຢືມໄປເພື່ອນ. ຊື້ຕະປູມາມື້ວານມັນໃຫຍ່ໂພດເນາະ. ຍາວໂພດ ກໍເລີຍເພິ່ນໄປຊື້ມາໃໝ່ເນາະ 2 ໂລ ວ່າຊັ້ນ ພີ່ນ້ອງເອີຍ. ບໍ່ເປັນຫຍັງ ດຽວອາຈານຈ່າຍໃຫ້ເພິ່ນໃໝ່ເນາະ. ງາມແລ້ວບາດນີ້ ພີ່ນ້ອງເອີຍເນາະ. ອັນນີ້ແຕ່ໃຫ້ນ້ອງທິງເພິ່ນເຊັດຖູໃໝ່ ມັນຍັງບໍ່ຢາກອັນນັ້ນປານໃດ ຍັງບໍ່ຢາກຮຸ່ງ ພີ່ນ້ອງເອີຍເນາະ. ເປັນສີເປືອກມັງຄຸດເນາະ. ເອົາ ເບິ່ງຍັງບໍ່ທັນແລ້ວເດີ ພີ່ນ້ອງເອີຍເນາະ ຍັງເບິ່ງຍັງບໍ່ທັນອອກເນາະ. ຕ້ອງບັດມັນແລ້ວມັນທົ່ວພຸ້ນແຫຼະ ຈັ່ງເບິ່ງໃໝ່ອີກ ວ່າຊັ້ນຊະເນາະ. ນ້ອງທິງ ມາພີ້ ນ້ອງທິງ ຊິບອກ. ເນາະ ມີແຕ່ນີ້ແຫຼະເນາະ ເຮືອນຊານຫຍັງແລ້ວ ແລ້ວກະປັດກວາດເດີນ້ອງເດີເນາະ ປັດກວາດແຖວນີ້ໃຫ້ມັນສະອາດ ແຖວນີ້ກະຖາງໂລດ ປ່າປີແຖວນັ້ນໝູ່ນີ້ກະໃຫ້ມັນງາມເນາະ. ໃຫ້ເພິ່ນເຫັນແຖວລອບໆ ຮິມກ້ວຍຮິມຫຍັງນະ. ກ້ວຍກະແມ່ນຂອງເຈົ້າບໍ່? ຢ້ານມັນຮົກນີ້ນະ ມັນບໍ່ຢາກງາມນະ. ພີ້ ຢືນຢູ່ພີ້ເນາະ. ເອົາເງິນໃຫ້ເມຍເຈົ້າແລ້ວມື້ກີ້ນີ້ເນາະ ໃຫ້ໄປຈ່າຍຄ່າເຂົ້າເພິ່ນເດີ. ເອົາ ຂອບໃຈເດີ. ບໍ່ຕ້ອງເຊັນເພິ່ນເນາະ ເອົາໄວ້ ເອົາໄປຈ່າຍເພິ່ນນຳໂລດເນາະ. ກະເພິ່ນວ່າຈັກມື້ຊິແລ້ວ? ສາມມື້ສີ່ມື້ນີ້ແຫຼະ. ໄດ້ມື້ໜຶ່ງແລ້ວວານນີ້ເນາະ. ໂດຍ ແມ່ນ. ມື້ນີ້ອີກ ມື້ນີ້ອີກ ເບິດມື້ອີກ ຄືຊິແລ້ວຢູ່ຂ້າງນັ້ນເນາະ. ໂດຍ ແລ້ວ. ໃຫ້ເພິ່ນເຮັດໃຫ້ເບິ່ງໃຫ້ມັນງາມໆເດີນ້ອງເດີ. ໂດຍ ເນາະ ບໍ່ໄດ້ຢູ່ເບິ່ງນຳເນາະ ໝ່ອງໃດມັນບໍ່ງາມກະຕິເອົາແຫຼະ ເຈົ້າກະໄດ້. ຄືຊິຄັກຢູ່ ເພິ່ນເຮັດກະຄັກຢູ່ເນາະ. ມີແຕ່ໃຫ້ເຈົ້າແລະເຊັດ ເອົາຜ້າເຊັດເດີ. ຕອກເຊັດຂີ້ເຖົ່າມັນນະ ມັນມົວເນາະ. ເບິດສາມຕັບ ອີກສາມຕັບກະຄືຊິແລ້ວທາງນີ້ເນາະ. ໂອ້ ຄືຊິພໍຢູ່ດອກພີ່ນ້ອງເອີຍເນາະ ຄືຊິພໍຢູ່. ເພາະວ່າບ່າວຈັນສັ່ງມາ ອັນ ຄວາມຈິງໄລ່ 80 ເນາະ. ກໍເລີຍສັ່ງມາອັນເຜື່ອໄວ້ກ່ອນ ຄັນມັນບໍ່ພໍແລ້ວຈັ່ງມາສັ່ງມາໃໝ່ ວ່າຊັ້ນຊະ ຢ້ານມັນເຫຼືອເນາະ ສັ່ງມາຫຼາຍຢ້ານມັນເຫຼືອ ພີ່ນ້ອງເອີຍ. ອັນເພິ່ນຈ່າຍເຊົ້ານີ້ເບິດເທົ່າໃດເກາະ? ຊ່າງເພິ່ນຈ່າຍເຫຼັກຕະປູເນາະ. ເອົາຄືນເພິ່ນນີ້ເດີ ໃຫ້ເພິ່ນເຫຼືອກໍເອົາ ເຈົ້າເອົາໄວ້ຊື້ແນວກິນໃຫ້ເພິ່ນເນາະ ແນວແຊບ. ມາຮອບໜ້າຊິຕັດຜົມໃຫ້ເນາະ. ໂອ້ຍ ໄດ້ຄັກໄດ້ພີ່ນ້ອງເອີຍ ມຸມເມົາແລ້ວນ້ອງເພິ່ນກໍໄດ້ເນາະ. ມີແຕ່ຕອກໂຕນີ້ອອກກ່ອນເນາະ ດຶງຫຍັງອອກໃຫ້ມັນກ້ຽງຫັ້ນແຫຼະ ຄືເຈົ້າເຮັດມື້ວານນີ້ແຫຼະເນາະ. ທາງອ້າຍຊິຂໍໂຕລາກ່ອນເດີ ເມືອປະກ່ອນຮອບນີ້. ໄດ້ ເອົາ ຂອບໃຈຫຼາຍໆເດີ ຢູ່ດີມີແຮງເດີ. ເອົາ ແລ້ວລະຊິຂຶ້ນມາຈ່າຍເງິນໃຫ້ເນາະ. ເຮັດໂລດ ເຮັດໂລດ ຄືຊິຄົບ ບໍ່ໄດ້ມີຫຍັງຫຼາຍດອກເນາະ. ໄມ້ອັນນັ້ນກະຄົບຢູ່ຕິເນາະ. ໂດຍ ໄມ້ 48 ເພາະວ່າສັ່ງມາມື້ວານ 10 ອັນເດ້ ຍັງເຫຼືອຢູ່ໜຶ່ງ ສອງເນາະ. ກັບອັນເພິ່ນເຮັດອັນນ່າ ຫຼັກຈ່າຍມັນເນາະ ຫຼັກຂະມັງຂຶ້ນໄປຕອກຫັ້ນແຫຼະພີ່ນ້ອງເອີຍ. ດີເລີຍ. ໄປເບິ່ງ ນີ້ກະໃສ່ໜຶ່ງ ສອງ ສາມ ສາມເສັ້ນກໍໄດ້ແລ້ວ. ຕົວນີ້ມ້າງອອກ ມ້າງຕົວນີ້ອອກແລ້ວກໍໃສ່ເສັ້ນຫັ້ນ. ພີ່ນ້ອງເອີຍ ມີແຕ່ຄຳວ່າເຈົ້າແລ້ວ ແລ້ວກໍເຈົ້າບົວລະວັດເນາະ ນີ້ປັດກວາດຂີ້ເຫຍື້ອຂີ້ຕອງນຳມື້ນີ້ເນາະ ພັນອອກຕົ້ນໄມ້ຕົ້ນຕອກນີ້ໃຫ້ມັນກ້ຽງແດ່ພີ່ນ້ອງເອີຍ. ໃຫ້ມັນສະອາດເດີນ້ອງເດີເນາະ ບໍ່ໃຫ້ມັນຮົກແບບນີ້ເດີ. ອັນນີ້ເຮືອນງາມເດ້ ເຮືອນງາມເລີນຂີ້ລ້າຍຄືເກົ່າແລ້ວເນາະ. ໂອ້ ຮອດໃສອັນດິນຂອງອັນວ່າເຮືອນເຈົ້ານີ້ ເຂົ້າອັນຄຸງແດນເພິ່ນພຸ້ນບໍ່? ໂດຍ. ທາງຕາມຮອບໝ່ອງຂອງເຈົ້ານີ້ແຫຼະເນາະ. ຮົກ ຕະກີ້ຍັງຮົກພີ່ນ້ອງເອີຍ. ແຖວສວນແຖວຫຍັງກໍແມ່ນຂອງເຈົ້າບໍ່? ສວນ ສວນນີ້ກ່ຽວມາໝ່ອງຂອງພໍ່ເຈົ້ານີ້ເນາະ ແລ້ວກໍກ່ຽວມາໝ່ອງຕົ້ນນັ້ນວ່າ ຜັກເນົ່ານີ້ເນາະ. ແລ້ວກໍກ່ຽວມາເຮືອນເຮົານີ້ ພີ່ນ້ອງເອີຍ. ມີແຕ່ບົວລະວັດໃຫ້ແມ່ເພິ່ນເບິ່ງແດ່ເດີນ້ອງເດີເນາະ. ໃຫ້ FC ເບິ່ງແດ່ ເມື່ອມັນແລ້ວແລ້ວມັນຊິງົດງາມສ່ຳໃດເຮືອນຫຼັງນີ້ວ່າຊັ້ນຊະເນາະ. ເອົາ ພີ່ນ້ອງເອີຍ ກະຖືວ່າໄດ້ເບື້ອງໜຶ່ງເນາະ. ໃຫ້ເພິ່ນຄ່ອຍຕອກເດີ ມັນຊິແຕກເນາະ. ເອົາເຫຼັກຕະປູຄ່ອຍຕອກຈີ້ໄປ ຢ່າມັນແຕກພີ່ນ້ອງເອີຍເນາະ. ເອົາຜ້າມາເຊັດ ນີ້ ມາເຊັດອອກ ມັນບໍ່ໃຫ້ມັນມົວແບບນີ້. ດຽວມັນຂຶ້ນໄປສູງພຸ້ນແຫຼະ ເຈົ້າເຊັດຍາກເດ້ເນາະ. ເວລາເພິ່ນຊິຂຶ້ນຕອກນະ ເຈົ້າເອົາເຊັດກ່ອນກໍໄດ້ ເຊັດເອົາ ຈັ່ງເອົາຂຶ້ນຕອກ ມັນຈັ່ງງ່າຍເນາະ. ເອົາຜ້າຂາດນີ້ ຜ້າເສື້ອຂາດເຈົ້າກໍໄດ້ ເອົາມາເຊັດ ອັນນີ້ເຈົ້າຕໍ່ຂຶ້ນຫຼາຍແລ້ວ ມັນເຊັດຍາກແລ້ວບາດນີ້. ມັນຕ້ອງ ຕອນເຮົາຊິເອົາຂຶ້ນທຳອິດນີ້ ເຮົາເຊັດຊະກ່ອນ ຈັ່ງເອົາຂຶ້ນໄປ ມັນຈັ່ງງາມ ມັນຈັ່ງເຫຼື້ອມເນາະ. ຊີ້ແລ້ວ ໂອ້ຍ ມັນມົວຄືເກົ່າແລ້ວນີ້ ເວົ້າກໍບໍ່ງາມແລ້ວເວົ້າເນາະ. ອັນນີ້ເປັນຝາກະຈາດພີ່ນ້ອງເອີຍເນາະ ຝາໄມ້ກະຈາດເຄິ່ງໜຶ່ງ ແລ້ວກະອັນນີ້ເຄິ່ງໜຶ່ງ ກະຕິດຕາມເບິ່ງເນາະ ພີ່ນ້ອງເນາະ. ເມື່ອສຳເລັດເສັດສິ້ນແລ້ວລຽບຮ້ອຍ ມັນຊິງົດງາມສ່ຳໃດ. ມັນກະຕອນນີ້ຍັງຮົກຍັງເຮື້ອແດ່ ນີ້ ຕົ້ນອັນນີ້ພີ່ນ້ອງເອີຍເນາະ ເຈົ້າຊັນຕົ້ນອັນນີ້ໄວ້ ມັນຕົ້ນມັນຫຍັງນີ້ ດຶງອອກ ສະອອກ ມັນກ້ຽງເດີນ້ອງເດີ. ແມ່ນໆ ທາງຕົ້ນກ້ວຍກໍບໍ່ເອົາອອກກໍໄດ້ ແຕ່ວ່າເອົາໃຫ້ມັນງາມນະ ທາງຈູດກວາດເນາະ. ຢາກເຫັນໂຄງສ້າງເຮືອນເຈົ້ານີ້ນະ ແລ້ວກໍທາງນັ້ນກໍທາງຕົ້ນນັ້ນອອກເນາະ ມາຮອບໜ້າເດີ. ເອົາ ພີ່ນ້ອງເອີຍ ຈັ່ງໃດກໍແລະເບິ່ງ ແປງເບິ່ງນຳ ປະຕິບັດເບິ່ງນຳເນາະ. ໄກ່ນີ້ບໍ່ຍັງຈັກໂຕ ໄກ່ເຈົ້າເນາະ. ຕາຍຫ່າເບິດພີ່ນ້ອງເອີຍ. ລ້ຽງອີກ ໝົດເລີຍ ປີນີ້ໝົດຄູ່ບ້ານເລີຍ. ເຫັນເຂົາເວົ້ານະ ຕິດພາກໝົດ. ພາກເຂົ້າເນາະ ຕາຍຫ່າ ໄກ່ຕິດພາກພີ່ນ້ອງເອີຍ. ໄດ້ຢູ່ 10 ໂຕ ແລະ ສຳເລັດເຮືອນຊານຫຍັງສາກ່ອນ ຈັ່ງໄດ້ເງິນໄດ້ຄຳອີກ ຈັ່ງຊື້ລ່ຳແມ່ລ່ຳໃດມາພັນເອົາອີກເນາະ. ພີ່ນ້ອງເອີຍ ນີ້ ເອົາ ຍັງບໍ່ຢາກອັນ ເຂົ້າງາມປານໃດເດີພີ່ນ້ອງເອີຍເນາະ ກໍຕິດຕາມເບິ່ງເນາະ. ໄປ ຈານ້ອງ ອ້າຍຂໍໂຕໄປທາງອື່ນຕໍ່ກ່ອນເນາະ. ນີ້ເຮືອນລາວຢາກຕ່ຳໆແດ່ ມັນແລ້ວແລ້ວ ທຳຄວາມສະອາດເດີ. ໂອເຄເນາະ. ໃສ ບໍ່ໄດ້ເຮັດວຽກບໍ່? ເຮັດເອີຍ ຍາວເລີຍ. ຍາວ ຍາວ ຍາວ. ໄປນ້ອງ ລາກ່ອນເດີມື້ນີ້ເດີເນາະ. ສະບາຍດີ. ໂດຍ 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 ເອົາໃຫ້ເພິ່ນເຮັດນັ້ນແຫຼະເນາະ ຕາມໂຄງຮ່າງ. ເລີ່ມລົງມື ມັນບໍ່ແລ້ວເດ້ເນາະ. ເອີຍ ພີ່ນ້ອງເອີຍ ເລີ່ມເຮັດອີກເນາະ. ຕໍ່ໄປ ໄມ້ 10 ເສັ້ນ ນີ້ໄມ້ງາມໆເລີຍ ໃຫ້ຊ່າງເພິ່ນກົບເພິ່ນເລົາອີກເນາະ. ພໍດີເລີຍ ວ່າຊັ້ນຊະ. ກົບໃໝ່ ກົບເພິ່ນມາເອົາໄວ້ຢູ່ນັ້ນກໍຫາອັນໃໝ່. ເຕະໄວ້. ເອົາ ໄປປະກ່ອນເດີເນາະ ໄປຫຼາຍບ່ອນ ພ້າວເມືອແດ່. ດຽວມື້ໜ້າຊິແວະມາຫາໃໝ່ເນາະ. ເພິ່ນເປັນໄປໃສ ເພິ່ນໄຫ້ກີ້ນີ້? ນອນຢູ່ອັນກະແຕະນ້ອຍນີ້ພີ່ນ້ອງເອີຍເນາະ. ຕ້ອງແຕ່ງ ຕ້ອງແຕ່ງຢູ່ນີ້ເນາະ. ເອີຍ ພີ່ນ້ອງເອີຍເນາະ ເອົາເນາະ ລ້ຽງລູກເດີ. ໂດຍ. ເບິ່ງລູກໄປນຳນະພີ່ນ້ອງເອີຍເນາະ ກະຕິດຕາມເບິ່ງນີ້ແຫຼະເນາະ. ເປັນແນວໃດກະຄ່ອຍເປັນຄ່ອຍໄປ ເຮືອນຊານກະໄດ້ພີ່ນ້ອງເອີຍ. ເຂົ້ານ້ຳກະທາງອັນອ້າຍຈ່າຍໃຫ້ແດ່ເດີເນາະ. ໂອເຄ ໄປຊະເນາະ ລາກ່ອນເດີນ້ອງເດີມື້ນີ້. ຂອບໃຈຫຼາຍໆ. ສະບາຍດີ ສະບາຍດີເນາະ. ໂອ້ຍ ນອນຫຼັບປຸຍຢູ່ພີ່ນ້ອງເອີຍ. ນີ້ ລະວັງຂີ້ເຫຍື້ອອັນເຂົ້າຕາລາວເດີເນາະ. ໂອ້ ໂອ້ ໂຢ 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 ໂຢ. ໄປຊະເນາະ ເຈີກັນໃໝ່ເດີເນາະ ມື້ໜ້າ. ໂອເຄ ພີ່ນ້ອງເອີຍເນາະ ສຳລັບມື້ນີ້ທາງບ່າວຈັນກະຊິເມືອປະກ່ອນເນາະ. ພົບເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ກໍຕ້ອງຂໍຂອບອົກຂອບໃຈທາງແມ່ໃຈບຸນ ແມ່ພະປະຈຳຊ່ອງ ພີ່ນ້ອງເອີຍ ແມ່ວັນສຸລິເພັດເນາະ ເຈ້ຍເງິນສ່ວນໂຕຊ່ອຍຄອບຄົວນີ້ໂດຍສະເພາະ ພີ່ນ້ອງເອີຍ. ກໍຂໍຂອບພະຄຸນເດີເນາະ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຈະເລີນ ຈະເລີນຮຸ່ງເຮືອງໜ້າທີ່ການງານ ພີ່ນ້ອງເນາະ. ໄປແລ້ວ ສະບາຍດີ ສະຫວັດດີເດີເນາະ ໄປ.